ກອງປະຊຸມສະຫຼຸບວຽກງານກວດກາປະຈຳປີ 2016 ແລະ ທິດທາງແຜນການປະຈຳປີ 2017 ໄດ້ຈັດຂຶ້ນຢູ່ທີ່ສຳນັກງານປົກຄອງນະຄອນຫຼວງວຽງຈັນ, ພ້ອມທັງເປັນການສະເຫຼີມສະຫຼອງວັນສ້າງຕັ້ງອົງການກວດກາພັກລັດຄົບຮອບ 35 ປີ, ໂດຍການເປັນກຽດເຂົ້າຮ່ວມຂອງທ່ານ ສິລະວົງ ຄຸດໄພທູນ ເຈົ້າຄອງນະຄອນຫຼວງວຽງຈັນ, ທ່ານ ຄຳສວນ ຈັນທະວົງ ຮອງປະທານກວດກາສູນກາງ ແລະ ທ່ານ ລັດສະນີວົງ ອະມະລາທິທາດາ ປະທານກວດກາພັກ, ຫົວໜ້າພະແນກກວດກາລັດນະຄອນຫຼວງວຽງຈັນ. ໃນປີ 2016 ໄດ້ກວດພົບການສໍ້ລາດບັງຫຼວງຢູ່ໃນນະຄອນຫຼວງວຽງຈັນຫຼາຍກວ່າ 10 ຕື້ກີບ, ໃນນັ້ນຫຼາຍອັນດັບທີໜຶ່ງແມ່ນໃນຂົງເຂດທີ່ດິນ, ເຊິ່ງປະເມີນຄວາມເສຍຫາຍປະມານ 9 ຕື້ກີບ, ໂດຍພົບເຫັນຈາກການອອກໃບຕາດິນບໍ່ຖືກຕ້ອງຈຳນວນ 500,000 ກວ່າຕາແມັດ. ພ້ອມນີ້ຍັງພົບເຫັນການລະເມີດວິໄນການເງິນຂອງໜ່ວຍງານສ່ວຍສາອາກອນເກົ້າເມືອງ, ເຊິ່ງເຫັນວ່າການເກັບລາຍຮັບຈາກຫົວໜ່ວຍພື້ນຖານອາກອນໄດ້, ແຕ່ນຳມາຖອກ ຫຼື ແຈ້ງພຽງແຕ່ເຄິ່ງໜຶ່ງ ທີ່ມີມູນຄ່າເສຍຫາຍ 3 ຕື້ກວ່າກີບ. ນອກນີ້ຍັງໄດ້ຕິດຕາມກວດກາການປະຕິບັດໜ້າທີ່ຂອງພະນັກງານລັດຖະກອນພາສີເຂດ 5 ຈຳນວນເຈັດຄົນ ທີ່ລະເມີດຕໍ່ກົດລະບຽບຂອງພັກ ແລະ ກົດໝາຍຂອງລັດ, ພາໃຫ້ມີມູນຄ່າເສຍຫາຍ 1 ຕື້ກວ່າກີບ. ໃນນັ້ນສາມາດເກັບກູ້ເງິນຄືນເຂົ້າລັດໄດ້ 400 ລ້ານກວ່າກີບ. ອີກບັນຫາໜຶ່ງທີ່ພົ້ນເດັ່ນແມ່ນພົບເຫັນອົງການປົກຄອງບ້ານໄດ້ເອົາດິນລວມບ້ານໄປປັນກັນ ແລະ ໃຫ້ພະນັກງານຂັ້ນເມືອງ, ຂັ້ນນະຄອນຫຼວງວຽງຈັນ ຈຳນວນ 100 ກວ່າເຮັກຕາ ແລະ ຂາຍດິນລວມບ້ານໄດ້ 700 ລ້ານກີບ. ນອກນີ້ຍັງໄດ້ອາຍັດໄມ້ທີ່ບໍ່ມີເອກະສານເຄື່ອນຍ້າຍຈຳນວນ 100,000 ກວ່າແມັດກ້ອນ ແລະ ພົບເຫັນການລັກລອບຕັດໄມ້ຢູ່ປ່າສະຫງວນແຫ່ງຊາດພູພະນັງ ເຂດເມືອງນາຊາຍທອງ ແລະ ເມືອງສັງທອງ, ສາມາດອາຍັດໄມ້ຢູ່ໃນປ່າໄດ້ 700 ກວ່າແມັດກ້ອນ. ທົ່ວນະຄອນຫຼວງວຽງຈັນຍັງມີສະມາຊິກພັກຖືກປະຕິບັດວິໄນ 23 ຄົນ, ແຕ່ທຽບໃສ່ປີ 2015 ຫຼຸດລົງ 22 ຄົນ. ກອງປະຊຸມຄັ້ງນີ້ໄດ້ຈັດຂຶ້ນໃນວັນທີ 17 ກຸມພາ 2017 ທີ່ຜ່ານມາ.